ຍິ້ມແລ້ວ ຍິ້ມແລ້ວ. ໂອ້ ບໍ່ຢ້ານ ບໍ່ຢ້ານ ບໍ່ຢ້ານເດີ ຜູ້ນີ້ເດີ. ຫອມແກ້ມລະ ແພງເດ້. ໂອ້ ມາແລ້ວທຸກຄົນ ຮອດແລ້ວ. ເອົາ ເປັນຈັ່ງໃດ ບ້ານນາພູເຂົາຄວາຍ ມື້ນີ້ຊິພາພໍ່ແມ່ພີ່ນ້ອງເຮົາມາເບິ່ງທຳມະຊາດແຖວໃດນີ້? ເອົາ ແນະນຳເບິ່ງດູ. ມັນເປັນວິວງາມ. ເອົາ ສະບາຍດີເດີ ໝົດສູ່ຜູ້ສູ່ຄົນ. ມື້ນີ້ເຮົາຊິພາມາຍ່າງຫຼິ້ນແບບເປັນແຄມນ້ຳທຸກຄົນ. ມັນຈະເປັນແບບສອງຝັ່ງ ສອງຝັ່ງແມ່ນ້ຳຢູ່ກັບຣັດເຊຍ ແຕ່ຫາກຍັງເປັນເມືອງດຽວກັນຢູ່ທຸກຄົນ. ແຕ່ແບບເປັນວິວເປັນສວນສາທາລະນະ ແບບຍ່າງຫຼິ້ນ ເພາະວ່າມັນຈະເປັນແບບແຄມນ້ຳ ຄົນຈະມາຍ່າງຫຼິ້ນຫຼາຍລະ. ຖ້າເຮົາລົງໄປລຸ່ມພຸ້ນ ເຮົາຈະມາເບິ່ງວ່າມີຄົນຫຼາຍສ່ຳໃດ. ເອົາ ຝາກທຸກຄົນເປັນກຳລັງໃຈໃຫ້ແດ່ເດີ ກ່ອນທີ່ເຮົາຈະໄປ. ຄອຍຕິດຕາມໄປນຳກັນເນາະ ບັນຍາກາດຊິເປັນແນວໃດ. ໄປ. ອ້າວ ບ່ອນນີ້ຍັງມີເຮືອເດ້ ມີເຮືອແບບ ຫິມະກຳລັງເຊື່ອຍ ແລ້ວກະເຮືອກະເລີ່ມຊິໄປໄດ້ແລ້ວເດ້. ອາກາດບໍ່ໜາວທຸກຄົນ ມື້ນີ້ນະ ອາກາດພໍດີຄັກເລີຍ ແບບສົດຊື່ນຂະໜາດ. ມານຳກັນສອງຄົນ ພໍດີກະໄດ້ວິວ ໄດ້ວິວຂົວເດ້. ຂົວກະຂົວງາມເດ້ ຂົວຫຼາຍສີ. ແຕ່ວ່າເຮືອຫາກະໄດ້ເລີ່ມສັນຈອນໄດ້ປະມານອາທິດປາຍ. ເຮົາກະລົງຂັ້ນໄດໄປນຳກັນທຸກຄົນ. ຄົນບ້ານເພິ່ນກະຍ່າງຫຼິ້ນເດ້. ເອົາ ຕິດຕາມໄປນຳກັນທຸກຄົນເອີຍ ຜູ້ໃດທີ່ໃຫ້ກຳລັງໃຈຊ່ອງບ້ານນາຢູ່. ມື້ນີ້ອາກາດດີແຮງ ເພາະວ່າຣັດເຊຍໃກ້ຈະໝົດໜາວແລ້ວທຸກຄົນເອີຍ. ອາກາດເພາະວ່າແບບຊ່ວງນີ້ແບບຄັກອີ່ຫຼີ ສຸດເລີຍ. ໂອ້ຍ ຢາກແກ້ເສື້ອ ແກ້ເສື້ອແທນກະໄດ້ຢູ່. ອາກາດພໍດີເໝາະ ຍ່າງຫຼິ້ນ. ຍັງມີຫິມະຢູ່ ແຕ່ຫາກຍັງແບບບໍ່ໜາວ. ເອົາ ມາກໍມາຮອດນີ້ແລ້ວທຸກຄົນ ແລ້ວກະຊິຍ່າງຕໍ່ ຊິຍ່າງໄປບ່ອນຂົວພຸ້ນເນາະ ເຂົ້າໄປເບິ່ງຄົນ ແລ້ວກະແຖວກ້ອງຂົວ ເພາະວ່າມັນວິວງາມທຸກຄົນ. ອາກາດໃໝ່ໆເນາະ ຄົນບ້ານເພິ່ນຈະແບບມາຍ່າງຫຼິ້ນມາຫຍັງຫຼາຍເດ້ທຸກຄົນ. ຖ້າແມ່ນລະດູທີ່ອາກາດພໍດີຢູ່ແລ້ວນະ ບ້ານເພິ່ນກະຈະມາຍ່າງຫຼິ້ນ ເພາະວ່າຄົນບ້ານເພິ່ນຈະເຈີລະດູໜາວມານານ 8-9 ເດືອນເນາະທຸກຄົນເນາະ. ລະດູຮ້ອນຂອງຣັດເຊຍກໍຈະໜ້ອຍທີ່ສຸດແຫຼະທຸກຄົນເອີຍ. ເປັນຈັ່ງໃດສີສຸກ? ເປັນຈັ່ງໃດ ເປັນຈັ່ງໃດ ຄັກບໍ່ນີ້? ອາກາດດີມື້ນີ້ນະ. ບໍ່ ຍ່າງຫຼິ້ນເນາະ ບໍ່ໜາວບໍ່ຮ້ອນເນາະ. ມີລົມຄ່ອຍໆພັດມາພໍດີເຢັນ. ເອົາ ຍ່າງຫຼິ້ນ ຕອນນີ້ກໍມາຮອດກ້ອງຂົວແລ້ວທຸກຄົນ. ຍ່າງຫຼິ້ນ ມັນມີບ່ອນນັ່ງແດ່ເນາະ ມີຕັ່ງນັ່ງກໍນັ່ງຫຼິ້ນ. ບ່ອນນີ້ບ້ານເພິ່ນກໍມາຖ່າຍຮູບ ນັ່ງຖ່າຍຮູບຢູ່ນີ້. ຕອນນີ້ກໍເວລາ 10 ໂມງແລ້ວເດ້ທຸກຄົນ. ເບິ່ງໂມງດູຫັ້ນ ຈັກໂມງແລ້ວສີສຸກ? 10 ໂມງຍັງ 4 ນາທີ. ເດ້ 10 ໂມງ ຈະເບິ່ງ. ໂອ້ ດື້ຄັກເນາະ ປານຄົນບ້ານເຮົາຍັງນ້ອຍ. ຄິດເຫັນຕົວເອງຕອນຍັງນ້ອຍເລີຍເນາະ. ກໍໄດ້ມາຮັບເອົາ. ໂອ້ ອາກາດກໍເປັນມືດໆເນາະ. ແບບທຳລະຄັກໆເລີຍແນວນີ້ນະ ອາກາດແບບ ປູ້ ອາກາດໂຄດດີ. ມີລົມເດ້ເນາະ ບໍ່ຈັກຊິວ່າແບບວ່າຄັກ ມີລົມໜ້ອຍໜຶ່ງເຢັນໆ. ເອົາ ສະບາຍດີເດີໝົດສູ່ຜູ້ສູ່ຄົນ. ຂໍຂອບອົກຂອບໃຈທຸກຄົນທີ່ໃຫ້ກຳລັງໃຈຊ່ອງເດີ ບ້ານນາພູເຂົາຄວາຍ. ຖ້າຜູ້ໃດທີ່ເຂົ້າມາຮັບຊົມຄລິບ ຊ່ອງ ກໍຝາກທຸກຄົນຮັບຊົມຊ່ອງໂຄສະນາ ບໍ່ຂ້າມໂຄສະນາໃຫ້ແດ່ເດີທຸກຄົນ ເພາະວ່າເຮົາກໍເຮັດຊ່ອງແບບໄດ້ເດືອນປາຍແລ້ວເນາະ ເປີດສ້າງລາຍໄດ້ໄດ້ເດືອນປາຍແລ້ວ ກໍຢາກມີລາຍໄດ້ໃນການເຮັດຊ່ອງເນາະທຸກຄົນ. ຖ້າທຸກຄົນເມດຕາຊ່ອງ ແລ້ວຮັບຊົມຄລິບບໍ່ຂ້າມໂຄສະນາ ເຮົາກໍຈະໄດ້ຮັບລາງວັນຈາກຢູທູບເພິ່ນ ເພາະວ່າເຮົາກໍຍັງບໍ່ຮູ້ເຮັດຊ່ອງເນາະ ຫ້າວລອງຫ້າວຜິດຫ້າວຖືກກັນໄປ. ເອົາ ຕອນນີ້ເຮົາກໍຈະຂຶ້ນໄປຫາຂົວເນາະທຸກຄົນເນາະ. ບ້ານເພິ່ນກໍຍ່າງບຶກຂຶ້ນຂົວ. ຂັ້ນໄດນີ້ບໍ່ຮູ້ເລີຍວ່າຈັກຂັ້ນ ຢ້ານຮອດຢູ່ປະມານ 300 ຄັນບໍ່ກວ່າທຸກຄົນເອີຍ. ໄປ ໄປ ສີສຸກຍ່າງນຳທາງຈອນ. ທັກທາຍສາວຣັດເຊຍແມ່. ຍັງບໍ່ທັນໄດ້ ໃຈຍັງບໍ່ທັນໄດ້ ໃຈບໍ່ກ້າ ຄົນຂີ້ອາຍ. ເອົາ ຝາກແດ່ເດີທຸກຄົນເອີຍ ຝາກເປັນກຳລັງໃຈໃຫ້ແດ່. ເຮົາມາໃຊ້ຊີວິດໃນຣັດເຊຍເນາະ ມາຮຽນໜັງສືທຸກຄົນ ແລ້ວກໍມາ ບາງເທື່ອເຮົາກໍໄດ້ໄປເຮັດວຽກເຮັດງານ ມື້ໃດວັນວ່າງໆ ມາສູ້ຊີວິດຢູ່ບ້ານເພິ່ນ ຊິເປັນຈັ່ງໃດ? ຄວາມສຳເລັດຊິໄດ້ບໍ່? ຊິມີຄວາມສຳເລັດກັບບ້ານບໍ່ນີ້? ຫຼືຊິໄດ້ແຕ່ຄວາມວ່າງເປົ່າເມືອບ້ານເຮົາ? ຝາກທຸກຄົນເປັນກຳລັງໃຈໃຫ້ແດ່ເດີ. ເປັນຈັ່ງໃດ ເມື່ອຍບໍ່? ຊິຮອດຂົວແລ້ວເດ້ທຸກຄົນ. ເດ້ ຂົວກໍຢູ່ນີ້ເນາະທຸກຄົນ. ນີ້ ເຮົາກໍຂຶ້ນມາແຕ່ລຸ່ມພຸ້ນ. ນີ້ ຄົນບ້ານເພິ່ນກໍຍ່າງຂຶ້ນມາ ເພິ່ນກໍຢາກຂຶ້ນມາຫຼິ້ນຂົວເທິງນີ້ເນາະ. ແຕ່ກໍສ່ວນຊິຂຶ້ນມາຮອດກໍຕ້ອງໄດ້ອອກແຮງແດ່ໜ້ອຍໜຶ່ງ. ເອົາ ເຮົາກໍໄປຕໍ່ຊະ. ເອົາ ຮອດແລ້ວທຸກຄົນ. ນີ້ກໍເປັນບັນຍາກາດບ້ານເພິ່ນ. ເພາະວ່າບໍ່ໄດ້ໄກຈາກເຮືອນຫຼາຍເນາະທຸກຄົນເນາະ ບ່ອນສະຖານທີ່ນີ້ ກໍຢູ່ປະມານ 3 ຫຼັກ ດູໄດ້ເນາະ 2 ຫຼັກເນາະ 2 ຫຼັກ 2-3 ຫຼັກ 2 ຫຼັກອາກາດ. ປ້າ ນີ້ຄົນຣັດເຊຍແທ້ທຸກຄົນເອີຍ. ຊິຍ່າງໃຫ້ເບິ່ງທຸກຄົນ ຈົນສຸດຂົວເບິ່ງເນາະ ຊິເປັນຈັ່ງໃດ. ກໍແບບບໍ່ໜາວເລີຍ. ຄັນແມ່ນບ້ານເຮົາກໍຊິແມ່ນລະດູໜາວຂອງຢູ່ແຂວງຊຽງຂວາງເດີທຸກຄົນ. ອາກາດສ່ຳນີ້ນະ ເພາະວ່າກໍບໍ່ໜາວ ພໍດີ ພໍດີ ເຢັນໆໜ້ອຍໜຶ່ງ ພໍດີໄດ້ໃສ່ເສື້ອກັນໜາວ ກໍບໍ່ຮ້ອນບໍ່ເອົ້າ ພໍດີຄັກໆເລີຍ ບັນຍາກາດ. ໄປ ຍ່າງຕໍ່. ໂອ້ ງາມຂະໜາດ ຄັກເນາະ ເນາະ. Спасибо, волос добавить, да? ຈະຂຶ້ນມາ ເຮົາຂຶ້ນມາຢູ່ມຸມສູງແລ້ວມັນ ຊ່ວງເຮົາມາຊ່ວງໜາວຫັ້ນ ມັນຍັງຢືນຊົມວິວຊິບໍ່ໄດ້ເລີຍທຸກຄົນເອີຍ ມັນໜາວແຮງເລີຍ. ມາຊ່ວງນີ້ກໍຖືວ່າໂອເຄເລີຍ ອາກາດນະ ວິວສອງຟາກແມ່ນ້ຳ ເປັນແບບສອງຟາກແມ່ນ້ຳ ແຕ່ຫາກຍັງເປັນເມືອງດຽວກັນທຸກຄົນ ຍັງເປັນເມືອງດຽວກັນຢູ່ນີ້. ດຽວນີ້ເຮົາຢູ່ຈຸດໃຈກາງເນາະ. ເອີ ເປັນແບບຈຸດໃຈກາງ ເປັນບ້ານເພິ່ນກໍມັນຍ່າງທີ່ໄຫນແລ້ວ. ໂຕນີ້ຈະເປັນຮ້ານແບບຮ້ານຄາເຟນັ່ງຫຼິ້ນເດ້ ຖ້າເປັນບ້ານເຮົາກໍຊິແມ່ນຮ້ານຊີ້ນຈຸ່ມຊີ້ນດາ. ເດັກນ້ອຍກໍໜ້າຮັກພີ່ນ້ອງເອີຍ ມາແລ່ນຫຼິ້ນນຳພໍ່ແມ່. ໄປໃສເດ້ ຄົນນ້ອຍນີ້ໄປໃສເດ້? ໄປໃສເດ້ ຄົນນ້ອຍນີ້? ຍິ້ມແລ້ວ ຍິ້ມແລ້ວ. ໂອ້ ບໍ່ຢ້ານ ບໍ່ຢ້ານ ບໍ່ຢ້ານເດີ ຜູ້ນີ້ເດີ. ຫອມແກ້ມລະ ແຮງເດ້. ບໍ່ແມ່ນແມ່ເດີ ຫຼົງຄົນແທ້ນະ ຫຼົງແລ້ວ. ໂອ້ ບໍ່ຢ້ານນະ ບໍ່ຢ້ານພີ່ນ້ອງເອີຍ ເພິ່ນບໍ່ຢ້ານ. ໄປແລ້ວ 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 ໄປແລ້ວ. ໂອ້ ຜູ້ໃຫຍ່ກໍເປັນຕາຮັກພີ່ນ້ອງເອີຍ ຜູ້ໃຫຍ່ກໍ ໂອ້ ບໍ່ຕົກເນາະ ບໍ່ຕົກຕິປິງ ມີຮາວກັ້ນຢູ່ເນາະ. ແຕ່ວ່າທາງໂຕນີ້ຢາກສັ້ນໜ້ອຍໜຶ່ງ ພີ່ນ້ອງເອີຍ ຢາກສັ້ນໆລົງ ເພິ່ນແລ່ນກໍຢາກໄວໜ້ອຍໜຶ່ງ. ມາແທ້ໃດຫັ້ນ ມາແທ້ໃດຫັ້ນ ມາແລ້ວ ມາແລ້ວ ມາແລ້ວ. ໄປຫາແມ່ເພິ່ນແລ້ວ. ໄປເຮົາຍ່າງລົງໄປ ພາພີ່ນ້ອງລົງໄປເບິ່ງສຸດຂົວເລີຍມື້ນີ້ນະ ສຸດຈົນສຸດຟາກພຸ້ນໂລດ. ດ້ານນີ້ກໍເປັນແບບບ່ອນຍ່າງຫຼິ້ນ ໄປຍ່າງຫຼິ້ນເອົາໄປນະ ລົງໄປຍ່າງຫຼິ້ນພຸ້ນເນາະ. ສະປີດດູຄັກແທ້. ປ້າ ທຸກຄົນ ທາງນີ້ກໍງາມເດ້. ນີ້ ດຽວເຮົາຊິລົງໄປລຸ່ມເດີທຸກຄົນ ມີຮ້ານຂາຍເຄື່ອງອີກ. ໂອ້ ດ້ານນີ້ຄັກເດີ ເບື້ອງນີ້ນະທຸກຄົນເອີຍ. ນັ່ງຫຼິ້ນຢູ່ພຸ້ນໃດ ເອີ ເດ້ ຂາຍຄືເປັນໂຕະແບບໂຕະອາຫານ ມີກາເຟ ກາເຟ. ແມ່ນແຫຼະ. ໂອ້ ດ້ານນີ້ຄັກ ເບື້ອງນີ້ນະທຸກຄົນເອີຍ. ສອງຝັ່ງ ເຮົາຂ້າມມາຝັ່ງນີ້ເນາະທຸກຄົນເອີຍ. ຄົນລະຝັ່ງ ບ່ອນເຮົາຢູ່ວັງຢານ ຢູ່ຝັ່ງ ເອີ. ແມ່ເພິ່ນ ຄືໃຈດີຂະໜາດເນາະ. Привет! ໂອ້ ບໍ່ຢ້ານຄົນເດີ. ໄປ ຍ່າງທຸກຄົນ ເອົາ ຍ່າງຕໍ່ ເຮົາຊິລົງໄປເບິ່ງຢູ່ເບື້ອງນີ້ເນາະທຸກຄົນ ຊິເປັນຈັ່ງໃດເນາະ ທາງດ້ານນີ້. ທາງລົງກໍສອງທາງນະ ຄືລົງທາງໃດ? ລົງທາງນີ້ເນາະ ລະຈັ່ງຍ່າງລົງລຸ່ມພຸ້ນເນາະ. ເດ້ ອັນນັ້ນມີຫຍັງຫັ້ນ? ປິ່ນເອົາແຮງຕິຫັ້ນ ລອງປິ່ນດູ. ບໍ່ ບໍ່ໄດ້ປິ່ນ ບໍ່ໄດ້ປິ່ນ. ໂອ້ ຄັກເລີຍ. ເອົາເດີ ເອົາເດີ. ລັດໄວ້ລະນີ້ ບໍ່ມີອັນກັ້ນລະ ແຕ່ວ່າຊິລົງທາງໃດ. ເອີ ແມ່ລັດໄວ້ແລ້ວ. ເອີ ໄປທາງນີ້. ເອົາ ທຸກຄົນ ຊິລົງໄປດູ ລົງໄປລຸ່ມ. ເບື້ອງນີ້ກໍຄັກເດີ ເບື້ອງນີ້. ແຕ່ວ່າໂຕເປັນຄອບສອງອັນເປັນຄູ່ນີ້ ຖືວ່າເພິ່ນໃຫ້ອັນປະເພດລໍ້ ເປັນອັນລໍ້ຄົນທີ່ວ່າເພິ່ນ ບາງເທື່ອເພິ່ນອັນພິການທາງຂາທາງຫຍັງ ເພິ່ນກໍຈະພາກັນຍູ້ລົງນີ້ເນາະ ເປັນລໍ້ກິ້ງລົງນີ້. ໄປນັ່ງແບບບ່ອນອັນ ອໍ ມຸມນີ້ງາມເດີ ມຸມນີ້ເດີ. ເລີ່ມເມື່ອຍຂາເລີຍນະ. ແມ່ນ ຢູ່ຟາກນີ້ກໍງາມຄືກັນພີ່ນ້ອງເອີຍ ຢູ່ຟາກນີ້ກໍ ຕັ້ງໃຫ້ຊົມວິວ ປານຢູ່ທະເລເລີຍ ປານເຫັນຄລິບເພິ່ນຢູ່ທະເລເລີຍ ຊົມວິວເດ້ນີ້ ນີ້ ວິວປານໄດ້ຢູ່ທະເລທຸກຄົນ. ນີ້ ມີຕູ້ນ້ຳກະແລັມໃຫ້ກິນພ້ອມໄດ໋ນີ້. ອ້າວ ຊິສຸກ ມາຢູ່ຢ່າງນີ້ ມານອນຫຍັງຢູ່ນີ້? ມານອນຢ່າງນີ້ ໄປເມືອ. ເອົ້າ ແຈ້ງລະໄດ໋ນີ້ນະ. ດຶກນອນນີ້ນະ. ເອີ ໄປ. ໂອ້ ຕາຍ ແຈ້ງແລ້ວ. ບັນຍາກາດດີເນາະ. ເອົາ ຕອນນີ້ກໍມາຮອດນີ້ກໍຖືວ່າມາໂດດໄກເຕີບແລ້ວເດ້ທຸກຄົນເອີຍ. ຖືວ່າບ່ອນນີ້ກໍ ໂອ້ ຄັກເດ້ນີ້ທຸກຄົນເອີຍ ແບບເປັນບ່ອນນັ່ງຫຼິ້ນແບບປານອັນຢູ່ທະເລເລີຍທຸກຄົນ. ເອົາ ຂອບມົກຂອບໃຈທຸກຄົນທີ່ເຂົ້າມາໃຫ້ກຳລັງໃຈຊ່ອງບັນນາພູເຂົາຄວາຍ. ຖ້າທຸກຄົນເຂົ້າມາຮັບຊົມຄລິບວິດີໂອຂອງພວກເຮົາ ຖ້າພີ່ນ້ອງຢາກສະໜັບສະໜູນຊ່ວຍກະບໍ່ມີຫຍັງຫຼາຍເນາະທຸກຄົນ, ມີແຕ່ພຽງແຕ່ຮັບຊົມໂຄສະນາ ບໍ່ຂ້າມໂຄສະນາໃຫ້ເຮົາ ກະສ່ຳນີ້ກະຖືວ່າຊ່ວຍເປັນກຳລັງໃຈໃຫ້ພວກເຮົາໄດ້ມີຄລິບໃໝ່ໆ ຫຼືວ່າໄດ້ມີທຶນມີຮອນ ເພື່ອໄປໄດ້ພັດທະນາຊ່ອງ ແລ້ວເຮົາກໍຈະໄດ້ໄປເຮັດຄລິບໃໝ່ໆຕໍ່ໆໄປ ໃນການທີ່ເຮົາຢູ່ໃນຣັດເຊຍເນາະທຸກຄົນເນາະ. ຖ້າທຸກຄົນມັກແບບວິຖີຊີວິດແນວໃດ ຫຼືວ່າຢູ່ຣັດເຊຍເນາະ ມັນມີແນວໃດແປກໆ ຫຼືວ່າເປັນແນວໃດເນາະ ເຮົາຈະຖ່າຍໃຫ້ທຸກຄົນໄດ້ເບິ່ງ. ເພາະວ່າຄລິບຊີວິດໃນຣັດເຊຍເນາະ ເຮົາວ່າເຮົາດົນ ເຮົາຍັງບໍ່ໄດ້ກັບບ້ານ ເຮົາດົນໆ ນີ້ກໍຍັງບໍ່ຮູ້ວ່າປີໃດຈະໄດ້ກັບບ້ານທຸກຄົນ. ເຮົາມານີ້ກະໄດ້ຫຼາຍປີແລ້ວ, ຕອນນີ້ກະໄດ້ເປັນປີທີ 4 ແລ້ວທຸກຄົນ, ໄດ້ 4 ປີແລ້ວເຮົາມາອາໄສຢູ່ໃນຣັດເຊຍ. ເຮົາໄດ້ກັບບ້ານກະໄດ້ກັບບ້ານສອງຄັ້ງທຸກຄົນ, ຖ້າໂຊກດີກະໄດ້ກັບ 2 ປີຄັ້ງໜຶ່ງ.